ບ້ານບ່າວຕົ້ນໃຫ້ຟັງເນາະ ຄືວ່າຄັນບ້ານບ່າວຕົ້ນນີ້ ສົມມຸດວ່າບ່າວຕົ້ນແຕ່ງງານເນາະ ສົມມຸດບ່າວຕົ້ນນີ້ ຄືຢູ່ບ້ານນອກ ທຸກຄົນຕ້ອງຍອມຮັບວ່າ ເວລາເຮົາຊິແຕ່ງງານ ເຮົາກໍຕ້ອງແບບວ່າຫາງົວຫາຄວາຍມາເຊືອດເນາະ ເພື່ອຊິລ້ຽງແຂກໃນງານ. ງ່າຍໆຊະ ເຂົາບໍ່ໄດ້ແບບ ເຂົາບໍ່ຊື້ຊີ້ນຢູ່ຕະຫຼາດມາເຮັດນະ ບ້ານເຮົາອະ. ແມ່ນໆ. ເຂົາບໍ່ຊື້ຊີ້ນຢູ່ຕະຫຼາດມາເຮັດ. ບາງທີກໍງານແຕ່ງງານໜຶ່ງກໍງົວຫ້າໂຕ ຫົກໂຕ 10 ໂຕກໍມີທຸກຄົນ. ເວລາເຮົາແບບວ່າເຊືອດງົວເຊືອດຫຍັງແລ້ວ ເຊືອດງົວ ຫຼືວ່າເຊືອດຄວາຍນະ ເຮົາຊິແບ່ງສັນໜຶ່ງໃຫ້ຜູ້ໃຫຍ່ບ້ານ. ໃຫ້ຫຍັງບັດນີ້? ສັນນອກນີ້ຕ້ອງໃຫ້ຜູ້ໃຫຍ່ບ້ານ ສັນໃນນີ້ຕ້ອງລົງວັດ. ສະຫວັດດີຄັບຜົມ ສະຫວັດດີຄັບ ສະຫວັດດີຄັບພໍ່ແມ່ພີ່ນ້ອງ FC ໄທລາວໝົດສູ່ຜູ້ສູ່ຄົນ. ມື້ນີ້ກໍມາພົບມາພໍ້ກັບບ່າວຕົ້ນ ແລະກໍບ່າວຍອດທຸກຄົນ ເພິ່ນເດີນທາງມາຈາກ ສະຫວັດດີຄັບ ສະຫວັດດີຄັບ ປະທຸມທານີເນາະ. ຕອນນີ້ກໍບ່າວຕົ້ນກໍເລີກງານເປັນທີ່ຮຽບຮ້ອຍທຸກຄົນ ທຳງານທຸກມື້ບໍ່ມີມື້ຢຸດເນາະ ກໍເລີກງານທ່ຽງຄືເກົ່າ. ມື້ນີ້ກໍຢາກມາຖາມບ່າວຍອດນະ ໃນນາມບ່າວຍອດແບບວ່າອະນາຄົດຜູ້ໃຫຍ່ບ້ານເນາະ ອະນາຄົດເປັນຜູ້ໃຫຍ່ບ້ານ ບ່າວຍອດນີ້. ແບບວ່າບ່າວຕົ້ນຈະມາຖາມແບບວ່າ FC ເພິ່ນຄອມເມັນວ່າ ເພິ່ນຢາກໃຫ້ເລົ່າຈາລີດປະເພນີຢູ່ບ້ານເຮົາ ຫຼືວ່າຮີດຄອງປະເພນີ ວ່າງ່າຍຊະ. ຮີດຄອງປະເພນີບ້ານເຮົາ. ແຕ່ຄົນໄທເພິ່ນຮຽກວ່າຈາລີດ. ອໍ ຈາລີດປະເພນີ. ເລື່ອງກິນແກ້ວກິນດອງນີ້ນະ ມັນເປັນຈັ່ງໃດບ້ານເຈົ້ານະ ແບບວ່າ ສົມມຸດວ່າຜົວໄປຢູ່ນຳເມຍ ຫຼືວ່າເມຍໄປຢູ່ເຮືອນຜົວ ມັນເປັນຈັ່ງໃດ? ຮີດຄອງມາຫັ້ນນະ. ຜົວໄປຢູ່ນຳເມຍ ເມຍໄປຢູ່ນຳຜົວ. ແບບເຮັດ ເຂົາຕ້ອງກິນອີ່ຫຍັງ ເຂົາຕ້ອງເສຍງົວເສຍຄວາຍບໍ່ ຫຼືຈັ່ງໃດຫັ້ນນະ? ສົມມຸດວ່າເມຍເຈົ້າມາຢູ່ນຳເຈົ້ານີ້ ເຈົ້າແຕ່ງເຂົາດ້ວຍອີ່ຫຍັງ? ກໍຄືບ່າວຍອດນີ້ ເຂົາຢາກໄດ້ນະ ເຂົາຢາກກິນນະ ບ່າວຍອດນະ. ເຂົາຈະກິນຫຍັງ? ເຂົາປົກກະຕິກໍຕ້ອງມີເງິນນີ້ແຫຼະ. ມີເງິນໃຫ້ເຖົ້າແກ່ລຸງຕາເດ້ ມີເງິນຕາມຮີດຕາມຄອງຫັ້ນນະ. ແຕ່ບໍ່ຮູ້ວ່າເປັນຫຍັງ ບ່າວຍອດຫົວໃຫຍ່ ຈະບໍ່ໃຫ້ ຈະບໍ່ມີ. ບ່າວຍອດຫາ ເວລາແຕ່ງງານນະ ຂ້າງົວບໍ່? ບ່າວຍອດນະບໍ່ໄດ້ມີທຶນເນາະ ເຮືອນບ່າວຍອດກໍຄົນທີ່ແບບວ່າບໍ່ໄດ້ມີຖານະຫັ້ນນະ. ບ່າວຍອດນະ ໝູໜຶ່ງໂຕ. ບ່າວຍອດ ປົກກະຕິເຂົາເຈົ້າກິນ ຜູ້ໄທເນາະ ເຂົາອາດຈະອອກຊື່ບໍ່ທັນ ເຂົາເຈົ້າກິນຄວາຍກິນງົວແຫຼະ ແຕ່ວ່າຄືບ່າວຍອດນະ ກໍຄົນບໍ່ມີນະ ເມຍກໍມີແຕ່ພໍ່ ແມ່ເພິ່ນບໍ່ມີແບບນີ້ນະ ກໍເລີຍແບບວ່າໝູໂຕໜຶ່ງ ແລ້ວບ່າວຍອດກໍແຖມໃຫ້ອີກໂຕໜຶ່ງ ໝູນະເປັນສອງໂຕ. ກິນໝູ. ແມ່ນ ກິນໝູ. ໂອ້ ເພາະວ່າບໍ່ໄດ້ຈັດງານດອງ ມີແຕ່ຜູກແຂນນະ. ບ່າວຍອດກັບເມຍນະ ຄືແບບວ່າເງິນກໍມອບໃຫ້ເລີຍແບບນີ້ນະ ຄືແບບວ່າບໍ່ໄດ້ມີເບຍ ບໍ່ໄດ້ມີເຫຼົ້າມີເບຍນະ ປອດແອລກໍຮໍນະ. ບັດ ແລະເວລາເມຍມາເຮືອນຍ່ານີ້ ແບບວ່າມີເຄື່ອງສົມບັດສົມມາບໍ່ ແບບວ່າຊື້ແບບວ່າ ຜ້າຂາວມ້າ ຫຼືວ່າຜ້າຖົງມາສົມມາຜູ້ຫຼັກຜູ້ໃຫຍ່? ບໍ່ ຄືຈະສົມມາໃນມື້ນັ້ນເລີຍ. ສົມມາໃນມື້ນັ້ນເລີຍ. ຄືສົມມຸດວ່າມີຍາດເຮົາໄປເນາະ 15 ຄົນ. ຍາດໄປຂໍເມຍບ່າວຍອດ 15 ຄົນ ໄປແຕ່ງເມຍບ່າວຍອດນະ. ແມ່ນ ສະເພາະຍາດນະ. 15 ຄົນ ກໍຕ້ອງຈັດຕຽມ 15 ຊຸດ. 15 ຊຸດ. ແມ່ນ ແລ້ວແຕ່ວ່າຜູ້ນີ້ເນາະ ແລ້ວແຕ່ວ່າຜູ້ທີ່ໃກ້ຊິດທີ່ສຸດ ຄືພໍ່ຄືແມ່ເຮົາ ກໍອາດຈະໄດ້ຂອງທີ່ມີລາຄາແດ່. ຂອງແບບມີລາຄາ ມີອັນນັ້ນແຫຼະ. ແມ່ນ ຄືເມຍບ່າວຍອດຊື້ໃຫ້ກໍເປັນສິ້ນຜ້າໄໝທີ່ລາຄາດູດີແດ່ ເປັນພັນ 2,000 ບາດເດ້. ອໍ ຄື ແລ້ວກໍຕາມລອງລົງມາອາດຈະເປັນໝອນ ຜ້າແພ ນູ່ນນັ້ນນີ້. ຄືແບບວ່າຍາດແບບ ຍາດບອກແບບວ່າ ນອກຈາກພໍ່ແມ່ເຮົາແລ້ວ ຍາດທີ່ໄປນຳກໍຄືແບບວ່າ ອາດຈະສົມມາຜ້າຖົງ ຫຼືຜ້າຂາວມ້າ ໝອນແບບນີ້. ແມ່ນໆໆ. ແຕ່ 15 ຄົນ. 15 ກໍແລ້ວແຕ່ຍາດ ແລ້ວແຕ່ຍາດເຮົາ. ແມ່ນ ແລ້ວແຕ່ຍາດເຮົາ. ອັນນີ້ຄືແບບວ່າທາງສະໃພ້ເນາະທຸກຄົນ ທາງສະໃພ້ຕ້ອງຊື້ແບບວ່າເສື້ອຜ້າທີ່ສົມບັດສົມມາຜູ້ຫຼັກຜູ້ໃຫຍ່ເນາະ ຍາດພີ່ນ້ອງເນາະ. ແມ່ນໆໆ. ຖ້າວ່າພໍ່ປູ່ແມ່ຍ່າກໍອາດຈະໄດ້ຜ້າຖົງ ຫຼືວ່າສິ້ນໄໝລາຄາເປັນ 2,000 3,000 ບາດເນາະ. ແມ່ນໆໆ ກໍແລ້ວແຕ່ທຶນນະ. ແລ້ວແຕ່ທຶນ ແລ້ວແຕ່ ທຶນ ແລ້ວກໍນ້ຳໃຈນະ ນ້ຳໃຈວ່າເຮົາຢາກ ເພາະວ່າຜູ້ຍິງກໍເປັນປຽບວ່າຈະໄປເປັນລູກເພິ່ນຫັ້ນນະ. ອໍ ຈະໄປເປັນລູກເພິ່ນອີກຜູ້ໜຶ່ງເດ້. ກໍສົມບັດສົມມາ ຂໍບຸນຂໍ ແມ່ນຫຍັງອະ ຂໍບຸນຂໍຄຸນນຳເພິ່ນ. ແມ່ນໆ ຂໍແບບວ່າຊິໄປອາໄສຢູ່ນຳເພິ່ນເດ້. ອໍ ເຮົາ ອັນນີ້ກໍແບບວ່າເພິ່ນກໍບໍ່ໄດ້ຮຽກຮ້ອງຫຍັງແມ່ບ່າວຍອດ ຄືວ່າຫຼາຍຄົນ ແມ່ຫຼາຍຄົນຫັ້ນນະ ແຕ່ວ່າຄືເປັນພຽງວ່າເຮົານີ້ໃນນາມລູກອີກຜູ້ໜຶ່ງທີ່ຈະໄປຢູ່ນຳເພິ່ນ ຄືແບບວ່າເອົາໃຈວ່າຊັ້ນຊະ ຈະວ່າເຮົາຈິງໃຈກັບເພິ່ນນະ ປະມານນີ້ນະ. ຄືແບບທາງຝ່າຍຍິງນີ້ນະ ຄືວ່າຈະຈິງໃຈກັບພໍ່ແມ່ເຮົານີ້ນະ ຄືທີ່ຈະເຂົ້າໄປຢູ່ນຳເພິ່ນນະ ປະມານນີ້ນະ. ແລະຖ້າຫາກກໍຄືສົມມຸດວ່າບ່າວຕົ້ນເນາະ ຄືບ່າວຍອດຊິເອົາແຟນເນາະ ສົມມຸດວ່າເຮົາຢູ່ນຳກັນແລ້ວແບບນີ້ນະ ຈະບາງໝູ່ບ້ານນະ ກໍຈະມາຢູ່ນຳກັນ ຕ້ອງແບ່ງທີ່ໃຫ້ແຟນນະ ເພື່ອຈະໄດ້ເອົາແຟນນະໄປຢູ່ດ້ວຍ. ອັນນີ້ສ່ວນ ຄືປະມານ 90 ເປີເຊັນທີ່ຈະປະມານນີ້ນະ ທີ່ຈະແບບວ່າມີຫຍັງບໍ່ທີ່ຈະໃຫ້ຜູ້ຍິງເນີ້ຍຈະໄປຢູ່ນຳເຮົາຫັ້ນນະ ທີ່ແບບວ່າອາດຈະເວລາ ເຮົາຜິດກັນ ຫຼືວ່າຢ່າຮ້າງກັນນີ້ ຜູ້ຍິງນີ້ຈະໄດ້ຫຍັງແດ່ ຖ້າຫາກວ່າໄປຢູ່ນຳເຈົ້າຫັ້ນນະ. ອໍ ອັນນີ້ໃນກໍລະນີພື້ນຖານ. ອໍ ແຕ່ວ່າຖ້າຫາກວ່າກໍລະນີທີ່ເຄຍກັນ ອາດຈະຝ່າຍເຈົ້າບ່າວບໍ່ມີ ກໍແລ້ວແຕ່. ອໍ ແຕ່ຖ້າຫາກເບື້ອງຕົ້ນ ຄືທາງຜູ້ໃຫຍ່ທາງຝັ່ງເຈົ້າສາວນີ້ນະ ເພິ່ນກໍລະນີຍື່ນຂໍ້ສະເໜີມາວ່າ ຖ້າຫາກວ່າໄປນີ້ ທາງຄົນນີ້ໄປເນາະ ຈະມີທີ່ດິນ ຫຼືວ່າທີ່ນາໃຫ້ໄໝ ສັກໜຶ່ງງານສອງງານກໍແລ້ວແຕ່ນະ. ອໍ ພໍແຕ່ແບບວ່າໄປແລ້ວຈະບໍ່ໄດ້ເສຍເປົ່າຫັ້ນນະ ເວລາແຍກກັນມາເນາະ ຫຼືວ່າມີລູກດ້ວຍກັນ ກໍອາດຈະເອົາພື້ນທີ່ຕົງນັ້ນປູກບ້ານ ຫຼືວ່າທຳທີ່ນາຫັ້ນນະ. ອັນນີ້ຈະພື້ນທີ່ຕົງນີ້ຫັ້ນນະ ຄືປະມານນີ້ຫັ້ນນະ. ສົມມຸດວ່າ ຢູ່ໃນອັນແບບວ່າຮີດຄອງປະເພນີໃນບ້ານເຈົ້າ ສົມມຸດເອົາ ສົມມຸດເວລາເຮົາຈະແຕ່ງງານກັນນີ້ ເງິນທີ່ຕ້ອງເສຍໃຫ້ໃຜແດ່ ໃນບ້ານ ເຮັດເສຍໃຫ້ຜູ້ໃຫຍ່ບ້ານ ຫຼືເສຍໃຫ້ເຖົ້າແກ່ໃນໂຮມບໍ ເສຍໃຫ້ໃຜແດ່ ເງິນຫັ້ນນະ ເວລາເຮົາໄປຂໍໄປຫຍັງ ເວລາເຮົາໄປຂໍ ມັນກໍຈະມີຂັ້ນຢູ່ແລ້ວເນາະ. ເອີ ຂັ້ນ ຄືບ່າວຍອດກໍໄດ້ເວົ້າໄປໃນຄລິບບ່າວຍອດແລ້ວ ແຕ່ວ່າມັນກໍຈະມີຂັ້ນແບບວ່າ ຂັ້ນແຕ່ລະໝູ່ບ້ານນະຕ້ອງມີໝົດນະ. ບໍ່ແມ່ນວ່າມີແຕ່ບ້ານບ່າວຍອດ ບໍ່ໄດ້ ທຸກໝູ່ບ້ານໃນ ສປປ ລາວ ຄືຕາມຮີດຕາມຄອງນະ ອັນນີ້ເວົ້າເລື່ອງນີ້ ບໍ່ໄດ້ແມ່ນວ່າລີດໄຖນະ ຕາມຮີດຕາມຄອງ ຄືຮີດຄອງ ເອີ ຮີດຄອງ ຄືກໍຈະເປັນຍາດເຈົ້າສາວຫັ້ນນະ ຄືເຮົາໄປເນາະ ກໍຈະມີທາງຍາດເຈົ້າສາວນະ ກໍຈະມີແບບວ່າເງິນແລ້ວແຕ່ເນາະ ຄືວ່າເພິ່ນຊິເອົາເທົ່າໃດນະ ວ່າ 500,000 ບໍ່ 200,000 300,000 ນະ. ແລ້ວກໍ ອັນນີ້ຄືຮ້ອງເງິນໄຂຄຳປາກເດີພີ່ນ້ອງ ເງິນໄຂຄຳປາກເນາະ ເວລາເຮົາຊິໄປຂໍແມ່ນບໍ່? ແມ່ນໆໆ ເງິນໄຂຄຳປາກມາແລ້ວ ເຮົາ ຫຼັງຈາກເຮົາຂໍກັນແລ້ວ ເຮົາກໍຢາຍໃຫ້ຍາດຜູ້ສາວ ຫຼືວ່າຍາດເມຍເຮົາຫັ້ນ ແມ່ນລະບໍ່? ເຮົາບໍ່ໄດ້ຢາຍ ເຮົາໃຫ້ເປັນກ້ອນເລີຍ ໃຫ້ເປັນກ້ອນເລີຍ ແລ້ວແຕ່ເຂົາຊິຢາຍກັນ. ເອີ ແລ້ວແຕ່ເຂົາຊິເຮັດກັນຕົວນັ້ນ. ເອີ ອັນນີ້ຄືເຂົາຮ້ອງເງິນຄ່າຂັນຂໍ ທຸກຄົນ ຫຼືວ່າເງິນໄຂຄຳປາກກໍວ່າໄດ້ເນາະ. ຢູ່ໄທເພິ່ນຮ້ອງເງິນຫຍັງ? ບໍ່ຮູ້ຄືກັນເນາະ ບໍ່ຮູ້ຄືກັນວ່າມີບໍ່ຢູ່ໄທເນາະ. ຢູ່ກຸງເທບໜ້າຈະບໍ່ມີນະ. ກຸງເທບ ຢູ່ອີສານນີ້ມີບໍ່ພີ່ນ້ອງ? ແບບວ່າເວລາຊິໄປຂໍລູກຂໍເມຍແຫຼະ ຊິມີເງິນກ້ອນໜຶ່ງວາງໄວ້ໃນຂັນເນາະ ເວລາເຮົາຂໍແລ້ວ ແລ້ວກະມອບໃຫ້ທາງຝ່າຍເຈົ້າສາວ ແລ້ວໃຫ້ເຈົ້າສາວນີ້ແບ່ງກັນເນາະ ຍາດແຕ່ລະຄົນວ່າຊິໃຫ້ຜູ້ນັ້ນເທົ່ານີ້ເທົ່າໃດ. ຖາມວ່າຫຼາຍບໍ່? ມັນກໍບໍ່ໄດ້ຫຼາຍນະ ເປັນເງິນ ກໍແລ້ວແຕ່ເຂົາຊິເວົ້າເອົາໄດ໋ ອັນນີ້ຊຸມື້ນີ້ ແລ້ວແຕ່ເຂົາຊິເວົ້າອີກໄດ໋. ບໍ່ແມ່ນບໍ່ເປັນຕາມກົດຕາມເກນ. ບໍ່ ແລ້ວແຕ່ເຂົາຊິເວົ້າອີກ ເງິນໄຂຄຳປາກເທົ່າໃດ ເງິນໄຂຄຳປາກ ຫຼືວ່າບ້ານເຮົາກໍ 3 ລ້ານ 4 ລ້ານ ຫຼືວ່າລ້ານໜຶ່ງ. ເອີ ບໍ່ຮອດລ້ານ ມັນບໍ່ຮອດລ້ານ. ຄືວ່າແບບນີ້ ຄືທຸກມື້ນີ້ເຂົາເວົ້າເອົາເລີຍອະ. ອໍ ບໍ່ແມ່ນບອກວ່າຕາມ ບໍ່ແມ່ນຕາມມີ ບໍ່ແມ່ນວ່າຕາມໄດ້ຕາມມີ ບໍ່ແມ່ນລະ ທຸກມື້ນີ້ຄືແບບທຸກສິ່ງທຸກຢ່າງມັນເປັນທຸລະກິດໝົດແລ້ວ. ອໍ ຄືເວົ້າເອົາເລີຍອະ. ດຽວບ່າວຍອດຈະເວົ້າຕື່ມອີກ ຄືຈັ່ງເງິນ ອາດຈະມີເງິນອັນນີ້ນະ ທີ່ແບບວ່າເງິນຜູ້ໃຫຍ່ບ້ານນີ້ນະ. ຜູ້ໃຫຍ່ບ້ານກໍໄດ້ອີກ. ບໍ່ ແມ່ນໆໆ ຄືເພິ່ນກໍຈະໄປຢາຍໃນອັນນັ້ນເພິ່ນນັ້ນແຫຼະ. ຮີດຄອງອີກບໍ່ ຜູ້ໃຫຍ່ບ້ານນີ້ກະ ຫຼືວ່າ? ບໍ່ ອັນນີ້ຄືຮີດ ອັນນີ້ຖາມວ່າຮີດຄອງບໍ່ ອັນນີ້ກົດໝາຍບ້ານນີ້ນະ. ກົດໝາຍບ້ານ. ແມ່ນ. ບໍ່ແມ່ນ ບ້ານເຮົາກໍຕ້ອງມີກົດໝາຍບ້ານອີກບໍ່ ແບບຜູ້ໃດແບບວ່າມາຂໍມາແຕ່ງແລ້ວກໍຄືວ່າຕ້ອງເສຍໃຫ້ຜູ້ໃຫຍ່ບ້ານ? ມັນໜ້າຈະປະມານນັ້ນນະ. ແຕ່ກົດໝາຍນີ້ຄືລັດຖະບານບໍ່ໄດ້ວາງອອກມາ ແຕ່ວ່າເຂົາວາງກັນໃນບ້ານຊື່ໆ. ກໍໜ້າຈະປະມານ ຖ້າກົດໝາຍອັນນັ້ນເພິ່ນວາງອອກອະ ມັນກໍຕ້ອງມີແລ້ວວະ ໄອ້ສົມມຸດວ່າບ້ານນີ້ຕ້ອງເສຍເທົ່ານີ້ ແມ່ນບໍ່? ບ້ານນີ້ກໍຕ້ອງເສຍເທົ່ານີ້ ຖ້າກົດໝາຍວາງອອກແມ່ນບໍ່? ອັນນີ້ຄືແບບວ່າເຮົາໄປແຕ່ງງານແຕ່ງຫຍັງ ສົມມຸດວ່າເຮົາຊິແຕ່ງງານເອົາລູກເອົາເມຍ ຄືວ່າເຮົາຕ້ອງເສຍແລ້ວເງິນໃຫ້ຜູ້ໃຫຍ່ບ້ານບໍ່? ບໍ່ໜ້ອຍກໍຫຼາຍບໍ່ ແລ້ວແຕ່ບ້ານ. ອໍ ກໍຕ້ອງ ເຮົາຕ້ອງໄດ້ແຕ່ງງານກັນກ່ອນ. ເຮົາເຖິງຈະເສຍ ຄືເພິ່ນ ເງິນນັ້ນກໍອາດຈະເຂົ້າບ້ານແດ່ ຈັ່ງຊີ້ນະ ແບ່ງເຂົ້າບ້ານນຳ. ແລ້ວກໍແບ່ງເພິ່ນການຈັດຕັ້ງເນາະ ບໍ່ວ່າຈະເປັນກອງຫຼອນ ກັບເຈົ້າຂອງ ກອງຫຼອນກໍໄດ້ອີກລະ ກອງຫຼອນ ແລ້ວກໍຈະມີຕ່າງໆ ທີ່ມີກອງຫຼອນສະຫງົບສຸກ ຜູ້ໃຫຍ່ບ້ານ ສາມແຄນດິເດດນີ້ທີ່ເປັນ ທີ່ໄດ້ເງິນ ເນາະ ທີ່ໄດ້ເງິນ. ເອີ ຜູ້ໃຫຍ່ບ້ານ ກອງຫຼອນສາມເນາະ ຜູ້ໃຫຍ່ບ້ານສອງ ແລ້ວກໍໄອ້ສະຫງົບສຸກສອງສາມຄົນເນາະ. ອໍ ຖາມວ່າໄດ້ຫຼາຍ ມັນບໍ່ໄດ້ຫຼາຍ ຄືແບບວ່າເປັນ ເຂົາຮ້ອງວ່າຫຍັງກໍ ຢູ່ໃນບ້ານນະ ຕ້ອງມີເງິນໂຕນີ້ນະ ເພາະວ່າຄືຈະໄດ້ເກັບເອກະສານຫຼັກຖານ ເພື່ອວ່າເວລາປະຮ້າງດຽວ ຄືແບບວ່າເນາະ ທຸກຄົນ ຄືວ່າ ຄືເງິນຈຳນວນນີ້ນະ ມອບໃຫ້ຜູ້ໃຫຍ່ບ້ານເນາະ ຜູ້ໃຫຍ່ບ້ານກໍແບ່ງກັບກອງຫຼອນບ້ານ ແລ້ວກໍສະຫງົບສຸກບ້ານເນາະ ເພາະວ່າເງິນຈຳນວນນີ້ຄືວ່າ ຄືຖ້າກໍລະນີທີ່ວ່າປະມານສັກ 30% ບໍ່ນີ້ລະ ຈະເຂົ້າບ້ານສ່ວນໜຶ່ງ. ອໍ ອັນນີ້ກໍເງິນແບບວ່າເພິ່ນ ຄ່າເພິ່ນຂີດຂຽນວ່າ ເອີ ຜູ້ນັ້ນຜູ້ນີ້ມາແຕ່ງງານກັບຜູ້ນັ້ນຜູ້ນີ້ ຄືໃບນ້ຳຕານ ເວົ້າງ່າຍໆຊະ. ແມ່ນ. ໃບນ້ຳຕານ ຫຼືວ່າໃບທະບຽນສົມລົດບ້ານ. ແມ່ນໆ. ເອີ ຄືໃບນ້ຳຕານເນາະທຸກຄົນ ຄືເພິ່ນຊິຂຽນວ່າໃບນ້ຳຕານ ຊື່ພໍ່ຈັ່ງຊັ້ນຈັ່ງຊີ້ ຄົນບ້ານນັ້ນບ້ານນີ້ມາແຕ່ງງານກັບບ້ານນັ້ນບ້ານນີ້ ຄືໃບນ້ຳຕານ. ຖ້າມາສົມມຸດວ່າເຮົາຢາກເລີກຢາກປະກັນ ກໍຄືວ່າສອງເກົ້າສອງຝ່າຍກໍມາລວມກັນ ແລ້ວກໍຈີກໃບນ້ຳຕານ. ແມ່ນໆໆ. ອັນນີ້ຄືຮີດຄອງປະເພນີອີກ ທຸກຄົນ ຮີດຄອງປະເພນີຂອງບ້ານ. ແບບວ່າຜູ້ໃຫຍ່ບ້ານນີ້ ເພິ່ນໄດ້ແຕ່ເງິນແລ້ວພໍບໍ່ບ້ານເຈົ້າ? ເພິ່ນເອົາແຕ່ເງິນແລ້ວກໍຢ່າບໍ່ ເວລາແຕ່ງງານກັນນີ້? ສົມມຸດວ່າເຮົາມີຂາງົວຂາຄວາຍນີ້ ເພິ່ນເອົາຫຍັງອີກ? ບໍ່ນະ ຄືຖ້າຫາກວ່າຜູ້ໃຫຍ່ບ້ານນີ້ກໍຈະມີແຄ່ນັ້ນນະ ມີແຄ່ນັ້ນ. ແຕ່ຖ້າຫາກວ່າ ຄືອັນທີ່ໄດ້ຫຍັງກໍ ຄືບ່າວຕົ້ນເວົ້າສູ່ບ່າວຍອດຟັງນະ ໄດ້ພູດບໍ່ ຫຼືວ່າໄດ້ຈັ່ງໃດ? ຄືເນາະ ອັນນີ້ຄືບ່າວຕົ້ນຊິເວົ້າບ້ານບ່າວຕົ້ນໃຫ້ຟັງເນາະ ຄືວ່າ ຄັນວ່າບ່າວຕົ້ນນີ້ ສົມມຸດວ່າບ່າວຕົ້ນແຕ່ງງານເນາະ ສົມມຸດບ່າວຕົ້ນນີ້ ຄືຢູ່ບ້ານນອກ ທຸກຄົນຕ້ອງຍອມຮັບວ່າ ເວລາເຮົາຊິແຕ່ງງານ ເຮົາກໍຕ້ອງແບບວ່າຫາງົວຫາຄວາຍມາເຊືອດເນາະ ເພື່ອຊິລ້ຽງແຂກໃນງານ. ງ່າຍໆຊະ ເຂົາບໍ່ໄດ້ແບບ ເຂົາບໍ່ຊື້ຊີ້ນຢູ່ຕະຫຼາດມາເຮັດນະ ບ້ານເຮົາອະ. ແມ່ນໆ ເຂົາບໍ່ຊື້ຊີ້ນຢູ່ຕະຫຼາດມາເຮັດ. ບາງທີກໍງານແຕ່ງງານໜຶ່ງກໍງົວຫ້າໂຕ ຫົກໂຕ 10 ໂຕກໍມີທຸກຄົນ. ເວລາເຮົາແບບວ່າເຊືອດງົວເຊືອດຫຍັງແລ້ວ ເຊືອດງົວ ຫຼືວ່າເຊືອດຄວາຍນະ ເຮົາຊິແບ່ງສັນໜຶ່ງໃຫ້ຜູ້ໃຫຍ່ບ້ານ. ໃຫ້ຫຍັງມັນ? ສັນນອກນີ້ຕ້ອງໃຫ້ຜູ້ໃຫຍ່ບ້ານ ສັນໃນນີ້ຕ້ອງລົງວັດ. ບ້ານບ່າວຕົ້ນໄວ້ນີ້ໄດ໋ ຄືຕ້ອງໃຫ້ຜູ້ໃຫຍ່ບ້ານນະ ຕ້ອງສັນເລີຍ. ອັນນີ້ ກໍເງິນກໍໄດ້ອີກ ເງິນເວລາເຮົາໄປຂໍແຫຼະ ອັນນີ້ຄືເງິນຜູ້ໃຫຍ່ບ້ານ ແລ້ວກໍເງິນເຖົ້າແກ່ນາຍໂຮມ. ບັດເຮົາແຕ່ງງານ ມື້ເຮົາແຕ່ງງານນະ ຖ້າວ່າເຈົ້າໄດ້ຂ້າງົວໂຕໜຶ່ງ ສັນນອກຕ້ອງໃຫ້ຜູ້ໃຫຍ່ບ້ານ ສັນໃນຕ້ອງລົງວັດ. ວັດນີ້ຄືໃຫ້ແບບເອົາລົງວັດເລີຍ ຄືວ່າຂອງແຊບໆນະ ຄືສັນໃນ ສັນໃນງົວຫັ້ນນະ. ຂອງແຊບກໍຄືໃຫ້ຫຼວງພໍ່ຢູ່ວັດ ຄືແບບວ່າ ໃຫ້ອອກຕົນຍາດໂຍມລົງໄປເຮັດກັບເຂົ້າໃຫ້ຫຼວງພໍ່ຢູ່ວັດກິນ. ຄືວ່າແບບວ່າຍາດນ້ອງຍາດນ້ຳເນາະ ເຈົ້າກຳນາຍເວນບໍ່ ແບບນີ້ບໍ່? ຄືໃຫ້ເປັນສັນເລີຍ ເຮັດກັບເຂົ້າເລີຍອະ ເຮັດກັບເຂົ້າໃຫ້ພະສັນເລີຍອະ. ບໍ່ໄດ້ມີແບບວ່າອັນນັ້ນບໍ່? ບໍ່ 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 ບໍ່ໄດ້ມີພິທີເປັນຫຍັງ? ບໍ່ມີພິທີເປັນຫຍັງ ຄືວ່າຕ້ອງລົງໃຫ້ວັດເລີຍ ສອງຢ່າງນີ້. ສັນນີ້ແບບວ່າເຈົ້າຂອງເຮືອນນີ້ແມ່ນບໍ່ໄດ້ກິນ ຄືໃຫ້ຜູ້ໃຫຍ່ບ້ານກັບວັດເນາະ ສັນນີ້. ອັນນີ້ຄືປະເພນີບ້ານບ່າວຕົ້ນທຸກຄົນ. ແຕ່ລະໝູ່ບ້ານກໍບໍ່ຄື ແຕ່ລະປະເພນີ ແຕ່ລະໝູ່ບ້ານກໍບໍ່ຄືກັນເນາະ ແຕ່ລະໝູ່ບ້ານກໍບໍ່ຄືກັນ. ເລື່ອງແບບວ່າແຕ່ງງານເນາະ ເລື່ອງແຕ່ງງານ ສົມມຸດວ່າບ່າວຕົ້ນນີ້ແຕ່ງງານກັບນ້ອງມົນເນາະ ສົມມຸດວ່າບ່າວຕົ້ນນີ້ຢາກເອົານ້ອງມົນເມືອຢູ່ເຮືອນບ່າວຕົ້ນ ຫຼືວ່າເມືອລ້ຽງພໍ່ລ້ຽງແມ່ບ່າວຕົ້ນນີ້ ຕ້ອງກິນຄວາຍທຸກຄົນ ຕ້ອງແບບວ່າເສຍຄວາຍໃຫ້ເຂົາ ເອົາຄວາຍນີ້ມາໃຫ້ແມ່ນ້ອງມົນເນາະ ຫຼືວ່າເອົາຄວາຍມານີ້ ເອົາຄວາຍໂຕໜຶ່ງມາມອບໃຫ້ເຂົາ. ຖ້າສົມມຸດວ່າບ່າວຕົ້ນມາຢູ່ນຳນ້ອງມົນນີ້ ບໍ່ໄດ້ເສຍຄວາຍເດ້ບາດນີ້ ເສຍແຕ່ງົວເນາະ ຄືເສຍແຕ່ງົວ. ຖ້າແບບຜູ້ຍິງນະ ຖ້າຜູ້ໃດເປັນລູກຜູ້ຍິງ ແລ້ວໄປຢູ່ນຳຜົວ ແລ້ວຄືໄດ້ຄວາຍ. ບ້ານບ່າວຕົ້ນແບບນີ້ ຮີດຄອງປະເພນີ. ຖ້າວ່າເລື່ອງຮີດຄອງອື່ນໆເນາະທຸກຄົນ ຮີດ 12 ຄອງ 14 ມັນກະຄືກັນກັບພາກອີສານແຫຼະທຸກຄົນ ບໍ່ແຕກຕ່າງກັນຫຼາຍເນາະ. ແຕ່ວ່າຕອນນີ້ກະເລີ່ມແບບວ່າຈາງຫາຍໄປແລ້ວ ບໍ່ວ່າແຕ່ບຸນບັ້ງໄຟບໍ ບຸນພະເວດບໍເນາະ ບຸນກະຖິນບໍ ບຸນຜ້າປ່າບໍ ບາງບ້ານກະອາດຈະຫຼົງໆລືມໆໄປແລ້ວ. ບຸນພະເວດແມ່ນຫຍັງ ຄືບໍ່ຄ່ອຍມີແລ້ວເນາະ. ບ້ານເຈົ້ານີ້ເຄີຍບໍ່ເຮັດບຸນພະເວດ? ບໍ່ ຈະເຄີຍ ບໍ່ເຄີຍບໍ່ ບໍ່ມີ ບ້ານບໍ່ຈັດບໍ່ມີ. ບຸນບັ້ງໄຟເດ້? ບຸນບັ້ງໄຟ ບໍ່ມີ. ບໍ່ມີເນາະ. ບ້ານນ້ອຍເດ້ ບ້ານບໍ່ຈັດ ບໍ່ມີ ບໍ່ມີ ບຸນພະເວດ ບຸນບັ້ງໄຟບໍ່ມີ. ຄືວ່າທຸກຄົນແບບວ່າ ຈາລີດປະເພນີຂອງປະເທດລາວນີ້ ຄືວ່າຕອນນີ້ກໍແບບວ່າທາງການເພິ່ນເຜີຍແຜ່ບໍ່ຄ່ອຍຫຼາຍປານໃດເນາະ. ເພາະສະນັ້ນເດັກນ້ອຍລຸ້ນໃໝ່ນີ້ອາດຈະຫຼົງໆລືມໆໄປແລ້ວ ລືມໄປກໍມີນະ ບາງສິ່ງບາງຢ່າງນະ. ແມ່ນໆ ແບບວ່າຫຼາຍໆຢ່າງເນາະທຸກຄົນ ບໍ່ວ່າແຕ່ເຂົ້າຂຶ້ນເລົ້າບໍ ຫຼືວ່າດຳນາແລ້ວບໍ. ສົມມຸດຕອນບ່າວຕົ້ນຍັງນ້ອຍເນາະ ເວລາດຳນາແລ້ວ ແຕ່ກ່ອນຄືເອົາຄວາຍໄຖນາ ດຳນາແລ້ວ ແລ້ວຜູກແຂນໃຫ້ຄວາຍໄດ໋ ບ້ານບ່າວຕົ້ນໄດ້ຜູກແຂນໃຫ້ຄວາຍ ຄືຕົ້ມໄກ່ ຕົ້ມໄກ່ ຫຼືວ່າຕົ້ມໄຂ່ ແລ້ວກໍມາ ເຂົາຮ້ອງຫຍັງອະ ມັດແຂນເນາະ ມັດແຂນໃຫ້ຄວາຍ ເພາະວ່າຄວາຍນີ້ໃຊ້ແຮງໄຖນາໃຫ້ເຮົາ ມັນຈ່ອຍມັນຜອມ. ຫຼັງຈາກແລ້ວນາແລ້ວກະມັດແຂນໃຫ້ມັນ ມັດແຂນໃຫ້ຄວາຍ ແຕ່ກ່ອນນະ. ບັດນີ້ເວລາເຂົ້າເນາະ ກ່ຽວເຂົ້າ ຫຼືວ່າກ່ຽວເຂົ້າ ສີເຂົ້າ ພາດເຂົ້າເນາະ ບ້ານເຮົາຮ້ອງພາດເຂົ້າ ແຕ່ກ່ອນ ພາດເຂົ້າແລ້ວເອົາເຂົ້າຂຶ້ນເລົ້າ ກໍໄປເອົາຂວັນເຂົ້າຂຶ້ນມາອີກເດ້ ຂຶ້ນເຂົ້າຂຶ້ນເລົ້າອີກເດ້. ບັດນີ້ຕົ້ມໄກ່ຄືເກົ່າ ຫາບກະຕ່າໄປເອົາຂວັນເຂົ້າມາຈາກນາພຸ້ນ ຫາບຂວັນເຂົ້າມາແລ້ວກໍເອົາມາຂຶ້ນໄວ້ຢູ່ເລົ້າ. ເພິ່ນບອກວ່າບໍ່ໃຫ້ກິນບໍ່ບົກຈົກບໍ່ລົງ ບໍ່ໃຫ້ມັນອຶດເຂົ້າ ເອົາຂວັນເຂົ້າມາ. ເຂົ້າມັນກໍມີຂວັນຄືກັນ ຄືເປັນຕາມຮີດຕາມຄອງວ່າຊັ້ນຊະນະ. ແມ່ນ ແຕ່ກ່ອນໄດ໋ ແຕ່ຕອນນີ້ທຸກຄົນນີ້ເລີ່ມລຶບລ້າງແຫຼະ. ບາງຄົນແບບວ່າ ເພິ່ນຄອບຄົວໃຫຍ່ໆ ເພິ່ນຜູ້ມີນາຫຼາຍໆ ເພິ່ນກໍຍັງມີຢູ່ໄດ໋ ເອົາຂວັນເຂົ້າຜູກແຂນຄວາຍ ແຂນຄວາຍຄືຄວາຍບໍ່ມີແລ້ວຕອນນີ້ເນາະ ເພິ່ນຊິຜູກແຂນລົດໄຖຕອນນີ້. ອໍ ເພິ່ນຊິຜູກແຂນລົດໄຖ ຄືບ້ານບ່າວຕົ້ນໄດ໋. ຄືວ່າມີເລົ້າໄຮ່ໄກ່ໂຕຫັ້ນແຫຼະ ຜູກແຂນຄວາຍກະ ຄວາຍ ເພາະວ່າມັນໄຖນາໃຫ້ເຮົາຫັ້ນນະ ມັນກໍມີຊີວິດຄືຄົນແຫຼະຄວາຍນະ. ເພາະສະນັ້ນແລ້ວ ເຮົາຈຶ່ງແບບວ່າ ເຮັດໄຮ່ເຮັດນາແລ້ວກໍຜູກແຂນໃຫ້ມັນ. ມັນຈ່ອຍ ນ້ຳຕາໄຫຼຄວາຍ. ແຕ່ຕອນບ່າວຕົ້ນຍັງນ້ອຍນີ້ ຕອນນີ້ກໍບໍ່ມີແລ້ວທຸກຄົນ. ແຕ່ວ່າຄອບຄົວທີ່ຍັງເຮັດແບບນັ້ນກໍຍັງມີຢູ່ປະມານ 20% ນີ້ແຫຼະ ແຕ່ຢາກລຶບລ້າງໄປໝົດແລ້ວເນາະ. ປະເພນີທຸກຢ່າງກໍຄືຄ້າຍຄືກັນກັບພາກອີສານເນາະທຸກຄົນ. ແຕ່ວ່າຢູ່ພາກອີສານນີ້ເພິ່ນແບບວ່າ ເພິ່ນຊິເກັບຈາລີດປະເພນີດີກວ່ານະ ພາກອີສານນະ ເພິ່ນປະຕິບັດດີກວ່ານະ. ບ້ານເຮົານີ້ຄືບໍ່ມີຜູ້ນຳພາ ວ່າງ່າຍໆຊະ. ຄືແມ່ນ ຄືເພິ່ນ ບ້ານເພິ່ນ ເພິ່ນຈະມີຢ່າງຊັດເຈນເລີຍ. ແມ່ນ ຄືຢ່າງ ຍົກຕົວຢ່າງ ຄືຍົກຕົວຢ່າງໄອ້ບຸນບັ້ງໄຟນະ. ເພິ່ນກໍຈະມີຄະນະອຳເພີໂນ່ນນັ້ນນີ້ ແບບວ່າດູແລໂດຍຕົງອະ. ແມ່ນ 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 ຄືບ້ານເຮົາເພິ່ນບໍ່ໄດ້ມີໃນສ່ວນນີ້ ຄືເຮັດບຸນບັ້ງໄຟຢູ່ລາວ. ເຂົ້າໃຈບໍ່? ຄືບ້ານເມຍບ່າວຍອດເນາະ ກະນຳເຂົ້າຈາກປະເທດໄທ ບັ້ງໄຟນະ. ຢູ່ລາວນະມີບໍ່ ຜະລິດໄດ້ ພິມເຂົ້າ ມັນບໍ່ໄດ້ມີໄດ໋. ບໍ່ມີ ບໍ່ມີ. ຄືບຸນບັ້ງໄຟທີ່ລາວເນາະ ຍິ່ງໃຫຍ່ກໍຈິງ ແຕ່ນຳເຂົ້າຈາກປະເທດໄທ. ບາງທີນະ ຄືບ້ານບ່າວຍອດເນາະ ບາງທີກໍແບບວ່າ ພີ່ນ້ອງ ແບບວ່າບ້ານເມຍບ່າວຍອດຫັ້ນນະ ກະຄົນໄທນີ້ກະ ເພິ່ນກະອະນຸໂມທະນາທຳບຸນນຳເນາະ ແລ້ວກະຊື້ນຳເນາະ. ປີໜຶ່ງບໍ່ໄດ້ແມ່ນໜ້ອຍນະ ເປັນແສນ 200,000 ບາດ ຊື້ບັ້ງໄຟເພື່ອໄປຈັດງານບຸນບັ້ງໄຟນະ. ຄືວ່າບັ້ງໄຟ ຄືປະເທດໄທແຕ່ກ່ອນກໍຄືແບບວ່າ ຕອນແລກໆເຮົາກໍໄດ້ຍິນບັ້ງໄຟຍະໂສທອນເນາະ ແບບວ່າບຸນບັ້ງໄຟ ບຸນບັ້ງໄຟໂກ້ຍະໂສທອນເນາະ. ແຕ່ຕອນນີ້ກໍຄືແບບເພິ່ນເຮັດເປັນທຸລະກິດນະ ບັ້ງໄຟ. ແມ່ນ ຄືວ່າປະເທດລາວຫັ້ນກໍນຳເຂົ້າຈາກປະເທດໄທນະທຸກຄົນ. ຖືວ່າເປັນຊື່ສຽງໂດ່ງດັງມາຫຼາຍປີແລ້ວນະ ບັ້ງໄຟຍະໂສທອນນີ້. ເປັນຫຍັງຈຶ່ງວ່າມີຊື່ສຽງນະ? ເພາະວ່ານີ້ແຫຼະທຸກຄົນ ຄືໂລກໂຊຊຽວ ຫຼືວ່າເພິ່ນຈັດແບບຍິ່ງໃຫຍ່ນີ້ແຫຼະທຸກຄົນ. ຖາມວ່າຄົນລາວເຮົາເຮັດເປັນບໍ່? ເຮັດເປັນບັ້ງໄຟ ແຕ່ວ່າປະເທດໄທເພິ່ນຈິງຈັງ ແລ້ວກໍຈິງໃຈກວ່າເນາະ ເຮັດແບບຢັນເປັນທຸລະກິດໃຫ້ໄດ້. ນີ້ກໍຈຶ່ງເຮັດໃຫ້ແບບວ່າບັ້ງໄຟປະເທດໄທມີຊື່ສຽງໂດ່ງດັງເນາະ. ເອົາ ທຸກຄົນ ສຳລັບຄລິບນີ້ນະ ພວກເຮົາສອງຄົນກໍເວົ້າຍັງບໍ່ໝົດເນາະ ຈາລີດປະເພນີກໍຄືມັນມີຫຼາຍຢ່າງເນາະ. ຄັນຊິເວົ້າໄປໝົດແລ້ວກໍສາມມື້ສີ່ມື້ພຸ້ນແຫຼະ ມັນມີຫຼາຍຢ່າງອີ່ຫຼີອີ່ຫຼໍເນາະ. ຈາລີດປະເພນີ ບ່າວຕົ້ນສະຫຼຸບລວມໆກໍຄືແບບຄ້າຍຄືກັນກັບພາກອີສານເນາະທຸກຄົນ ແບບວ່າດຳນາແລ້ວ ຫຼືວ່າຕອນເຮົາດຳນາແລ້ວ ເຮົາກໍຕົ້ມເປັດຕົ້ມໄກ່ ຕົ້ມໄກ່ຕົ້ມໄຂ່ ເຫຼົ້າໄຫໄກ່ໂຕມາຜູກແຂນໃຫ້ຄວາຍ. ຜູກແຂນໃຫ້ຄວາຍ ຄວາຍເປັນຫຼຽວ ຍອດໄໝ? ຜູກແຂນໃຫ້ຄວາຍ ຜູກແຂນໃຫ້ຄວາຍ ແລ້ວກະເວລາກ່ຽວເຂົ້າ ເຂົ້າຂຶ້ນເລົ້າແລ້ວກະເອົາຂັນເຂົ້າເນາະ ໄປຫາບຂັນເຂົ້າຢູ່ນາ ມາເລົ້າ ແລ້ວກໍມີດອກໄມ້ອີກໃດ໋. ດອກໄມ້ບັກຫຼາຍໆເດ້ ມານະ ດອກເກັດລິ້ນ ດອກອີ່ຫຍັງ ໂອ້ຍ ຫຼາຍຢ່າງໃດ໋ ໂຄນສຳພີເດ້ດອກໄມ້ນະ. ບ່າວຍອດອາດຈະເກີດບໍ່ທັນ. ຄືວ່າມ່ວນນະ ເວລາແບບວ່າພໍ່ແມ່ເອົາຂວັນເຂົ້າຂຶ້ນເລົ້ານີ້ ບ່າວຕົ້ນນີ້ຊິຈອບ ເວລາຮອດສາມມື້ແຫຼະ ຈອບເອົາໄຂ່ຕົ້ມຢູ່ຫັ້ນ ມາກິນ ມາກິນ ສາມມື້ແລ້ວເອົາລົງມາກິນໄດ້. ອໍ ໄຂ່ຕົ້ມນະ. ບັດໄກ່ເດ້ຊະ? ໄກ່ນະເອົາມາກິນລະມື້ ແບບວ່າເອົາ ແບບວ່າ 2-3 ຊົ່ວໂມງເອົາລົງມາກິນໄດ້ໄກ່ນະ. ແຕ່ໄຂ່ນີ້ຕ້ອງສາມມື້. ອໍ ສາມມື້ນີ້ ຄືບ່າວຕົ້ນນີ້ຈອບຢູ່ຕະຫຼອດ ຈອບຢູ່ກິນໄຂ່. ຄືແຕ່ກ່ອນມັນອຶດມັນຫິວອີ່ຫຼີພີ່ນ້ອງເອີຍ ມັນອຶດມັນຫິວເນາະ. ບ່າວຕົ້ນຍອມຮັບເລີຍວ່າ ຄວາມທຸກຄວາມຈົນນະ ໄຂ່ກໍແບບວ່າຈອບສາມມື້ທຸກຄົນ ຢາກກິນໄຂ່ ຢູ່ໃນເລົ້າ ຫຼືວ່າຍຸງຂ້າວທີ່ແມ່ເພິ່ນເອົາໄປໄຫວ້ຂວັນເຂົ້າເນາະ. ເອົ້າ ສຳລັບຄລິບນີ້ເນາະ ກໍຂໍຂອບໃຈບ່າວຍອດເນາະ ກໍຂອບບຸນຂອບຄຸນ FC ທຸກໆຄົນທີ່ເຂົ້າມາໃຫ້ກຳລັງໃຈເນາະ. ມື້ນີ້ກໍນັ່ງຢູ່ຫ້ອງບ່າວຕົ້ນ ບ່າວຍອດເພິ່ນມາຫຼິ້ນນຳທຸກຄົນເນາະ ມາຈອບຫຼານ. ສຳລັບຄລິບນີ້ ພວກເຮົາສອງຄົນຂໍກ່າວຄຳວ່າ ສະຫວັດດີຄັບຜົມ. ສະຫວັດດີຄັບຜົມ ສະຫວັດດີຄັບ.